ສະບາຍດີທຸກຄົນ, ມີນ້ອງຜູ້ໜຶ່ງຖາມວ່າ ອ້າຍ ເອົາຄັນສັບທຸລະກິດມາສອນໃຫ້ແດ່. ໂອເຄ ມື້ນີ້ອ້າຍມາຈັດໃຫ້ເດີ້. ເອົາ ນ້ອງຜູ້ນັ້ນລາວຖາມວ່າ ພາສາຈີນຄັນວ່າເຈົ້າຂອງ, ເຈົ້າຂອງທຸລະກິດ ຫຼືວ່າວັດຖຸສິ່ງຂອງຕ່າງໆ ພາສາຈີນເອີ້ນວ່າແນວໃດ? ມາ ພວກເຮົາໄປເບິ່ງນຳກັນເລີຍ. ພາສາຈີນຄັນວ່າເຈົ້າຂອງ ຈະມີຫົກຄຳນີ້, ແຕ່ວ່າຫົກຄຳນີ້ຈະໃຊ້ບໍ່ຄືກັນ. ຄຳທີໜຶ່ງ, ຄຳທີໜຶ່ງເອີ້ນວ່າ 主人 主人 主人. ມາອ່ານອີກລອບໜຶ່ງ 主人 主人. ຕໍ່ໄປຄຳທີສອງ, ຄຳທີສອງເອີ້ນວ່າ 业主 业主 业主. ຕໍ່ໄປຄຳທີສາມ, ຄຳທີສາມແມ່ນ 地主 地主 地主. ຕໍ່ໄປຄຳທີສີ່, ຄຳທີສີ່ເອີ້ນວ່າ 房东 房东 房东. ຕໍ່ໄປຄຳທີຫ້າ, ຄຳທີຫ້າເອີ້ນວ່າ 所有者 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 所有者. ຕໍ່ໄປຄຳທີຫົກ, ຄຳທີຫົກເອີ້ນວ່າ 老板 老板 老板. ມາ ພວກເຮົາມາເບິ່ງວິທີໃຊ້ ຫຼືວ່າຫຼັກການໃຊ້ຂອງແຕ່ລະຄຳຈະໃຊ້ແນວໃດ. 主人 主人 ແມ່ນເຈົ້າຂອງ. 你是这只狗的主人吗？你是这只狗的主人吗？你是这只狗的主人吗？ ເຈົ້າແມ່ນເຈົ້າຂອງໝາໂຕນີ້ບໍ່? ເຈົ້າແມ່ນເຈົ້າຂອງໝາໂຕນີ້ບໍ່? ຫຼືວ່າ ໝາໂຕນີ້ເຈົ້າຂອງແມ່ນເຈົ້າບໍ່? ໝາໂຕນີ້ເຈົ້າຂອງແມ່ນເຈົ້າບໍ່? 这套房子的主人是你吗？这套房子的主人是你吗？ ເຈົ້າຂອງເຮືອນຫຼັງນີ້ແມ່ນເຈົ້າບໍ່? ເຈົ້າຂອງເຮືອນຫຼັງນີ້ແມ່ນເຈົ້າບໍ່? ຫຼືວ່າເຮົາສາມາດເວົ້າໄດ້ອີກແບບໜຶ່ງວ່າ 你是这套房子的主人吗？你是这套房子的主人吗？ ທັງສອງແບບນີ້ສາມາດເວົ້າໄດ້ວ່າ ເຈົ້າແມ່ນເຈົ້າຂອງເຮືອນຫຼັງນີ້ບໍ່? ສອງແບບນີ້ໃຊ້ແບບໃດກໍໄດ້. 你是这辆车的主人吗？你是这辆车的主人吗？ ເຈົ້າແມ່ນເຈົ້າຂອງລົດຄັນນີ້ບໍ່? ເຈົ້າແມ່ນເຈົ້າຂອງລົດຄັນນີ້ບໍ່? ສຳລັບຄຳນີ້ໃຊ້ໄດ້ກັບເຈົ້າຂອງເຮືອນ, ເຈົ້າຂອງສັດລ້ຽງ ຫຼື ເຈົ້າຂອງວັດສະດຸຕ່າງໆ, ວັດຖຸສິ່ງຂອງສາມາດເອີ້ນໄດ້. 业主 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 ເຈົ້າຂອງ. 这家公司的业主是他吗？这家公司的业主是他吗？ ລາວແມ່ນເຈົ້າຂອງບໍລິສັດແຫ່ງນີ້ບໍ່? ລາວແມ່ນເຈົ້າຂອງບໍລິສັດແຫ່ງນີ້ບໍ່? ຫຼືສາມາດເວົ້າໄດ້ວ່າ 他是这家公司的业主吗？他是这家公司的业主吗？ ສອງກໍລະນີນີ້ໃຊ້ກໍລະນີໃດກໍໄດ້. 这个橡胶花园的业主是你吗？这个橡胶花园的业主是你吗？这个橡胶花园的业主是你吗？ ເຈົ້າຂອງສວນກ້ວຍນີ້ແມ່ນເຈົ້າບໍ່? ເຈົ້າຂອງສວນກ້ວຍນີ້ແມ່ນເຈົ້າບໍ່? 地主 地主 ເຈົ້າຂອງ. ຄຳນີ້ໃຊ້ໄດ້ສຳລັບເຈົ້າຂອງທີ່ດິນ. 他是这片土地的地主吗？他是这片土地的地主吗？ ລາວແມ່ນເຈົ້າຂອງດິນຕອນນີ້ບໍ່? ຫຼືວ່າ ເຈົ້າຂອງດິນຕອນນີ້ແມ່ນລາວບໍ່? ຕົວພາສາລາວຂຽນຜິດໜ້ອຍໜຶ່ງ ເຈົ້າ ແຕ່ວ່າບໍ່ແມ່ນເຈົ້າ 他 ແມ່ນລາວ ແປວ່າລາວເດີ. ແລ້ວກັບຕົວ 拼音 主人 ບໍ່ແມ່ນ 主人 ເດີ ແມ່ນ 地主. 房东 房东 ແມ່ນເຈົ້າຂອງ. 这家住宿的房东是你吗？这家住宿的房东是你吗？ ເຈົ້າຂອງເຮືອນພັກນີ້ແມ່ນເຈົ້າບໍ່? ເຈົ້າຂອງເຮືອນພັກນີ້ແມ່ນເຈົ້າບໍ່? ຫຼື ເຈົ້າຂອງບ້ານພັກນີ້ແມ່ນເຈົ້າບໍ່? ເຈົ້າຂອງບ້ານພັກນີ້ແມ່ນເຈົ້າບໍ່? 这套房租的房东是谁？这套房租的房东是谁？ ເຈົ້າຂອງຫ້ອງແຖວນີ້ແມ່ນໃຜ? ເຈົ້າຂອງຫ້ອງແຖວນີ້ແມ່ນໃຜ? 所有者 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 ເຈົ້າຂອງ. 他是艺术品所有者，拥有绘画、雕塑或其他艺术品的人。他是艺术品所有者，拥有绘画、雕塑或其他艺术品的人。 ລາວແມ່ນເຈົ້າຂອງຮູບແຕ້ມ ຫຼື ຮູບພາບ ແລະ ວຽກງານສິລະປະອື່ນໆ. 他是这处房产的所有者。他是这处房产的所有者。 ລາວແມ່ນເຈົ້າຂອງຊັບສິນນີ້. ລາວແມ່ນເຈົ້າຂອງຊັບສິນນີ້. 老板 老板 ເຈົ້າຂອງ. ຄຳນີ້ໃຊ້ໄດ້ສຳລັບຮ້ານອາຫານ ຫຼື ຮ້ານບັນເທີງຕ່າງໆ. 他是这家饭馆的老板。他是这家饭馆的老板。 ລາວແມ່ນເຈົ້າຂອງຮ້ານອາຫານນີ້. ລາວແມ່ນເຈົ້າຂອງຮ້ານອາຫານນີ້. 中介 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 ແມ່ນນາຍໜ້າ ນາຍໜ້າ. 资金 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 ແມ່ນຕົ້ນທຶນ ຕົ້ນທຶນເງິນທີ່ເຮົາເອົາໄປລົງທຸລະກິດ. 利息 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 ຫຼືວ່າ 利息 利息 ເວົ້າໄດ້ສອງສຽງ. 利息 ແມ່ນດອກເບ້ຍ. 利润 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 ແມ່ນກຳໄລ. ຖ້າເຮົາໄປຊື້ລົດ ແມ່ນເຂົາເຈົ້າຈະຖາມວ່າ ຈ່າຍຜ່ອນ ຫຼື ຈ່າຍສົດ? ຖ້າເຮົາຈ່າຍສົດແມ່ນເວົ້າວ່າ 付现金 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 ແມ່ນຈ່າຍສົດ. ຖ້າເຮົາຈະຈ່າຍຜ່ອນແມ່ນເວົ້າວ່າ 分期付款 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 ແມ່ນຈ່າຍຜ່ອນ. 暂时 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 ແມ່ນຊົ່ວຄາວ. ຖ້າເຮົາໄປນອນຢູ່ບ້ານພັດ ເຂົາເຈົ້າຖາມວ່າ ນອນຄ້າງຄືນ ຫຼືວ່າຊົ່ວຄາວ? ຖ້າເຮົານອນຊົ່ວຄາວ ແມ່ນສາມາດໃຊ້ຄຳນີ້ໄດ້. ສຳລັບມື້ນີ້ແມ່ນພວກເຮົາຮຽນສ່ຳນີ້ກ່ອນ. ມີປະໂຫຍກໃດ ຫຼືວ່າຄຳສັບໃດທີ່ເວົ້າບໍ່ຖືກໃຈ ກໍຂໍໂທດຂໍອະໄພຫຼາຍໆ. ມີຄຳສັບໃດທີ່ຢາກຮູ້ແມ່ນສາມາດຖາມໄດ້, ເທື່ອໃໝ່ຊິເອົາມາສອນໃຫ້. ຊ່ອຍກົດໄລ, ກົດໃຈ, ກົດແຊ, ກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີ. ຂໍຂອບໃຈ.